ພີ່ນ້ອງ ລຸງໄປສີດຢາກ່ອນເນາະ ໜັກ ໜັກແຮງ ໄປ ໄຫວໜັກ ເຂົ້າໜ້າເຂົາເລີຍ ໄປມາ. ຕຳບັກຫຸ່ງແຊບໆ ຍາມແລງເນາະທຸກຄົນ ກຳລັງອອກມາຫາກໍຮອດນາເນາະ. ເພາະເຮົາມາເລາະເບິ່ງເຂົ້າ. ກັບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງເບິດສູ່ຄົນເນາະ. ມື້ນີ້ເຮົາກໍໄດ້ອອກມານາອີກຄືເກົ່າເນາະທຸກຄົນເນາະ ອອກມາສີດຢາຂ້າແມງໄມ້ເນາະ ໃສ່ນາ ເພາະວ່າເຂົ້ານາເຮົາມັນສີດຫຼາຍເນາະ ເພາະວ່າມີແມງໄມ້ຕອມເນາະ. ເຮົາກໍເລີຍໄດ້ອອກມາເນາະ ເຂົ້ານາເຮົາກໍຖອກຫຼາຍແລ້ວເນາະ ແຕ່ວ່າແມງໄມ້ຕອມຫຼາຍເນາະ ເຂົ້າອອກແລ້ວກໍຈົນມັນດຳເນາະ. ນາອັນນັ້ນກໍດຳຄືກັນເດີ ນີ້ນາແດງນະ ດຳໝົດທີບນີ້ ນາໜອງນີ້ ເຕັມໝົດທີບ ແນມໄປພີ້ກໍຍັງເຫັນ ເຫັນບໍ່ຫະ? ດຳໝົດເດ້ຫະ. ເພາະວ່າແມງໄມ້ຕອມເຂົ້າທຸກຄົນ ເພາະວ່າເຮົາກໍເລີຍມາສີດຢາລອງເບິ່ງເນາະ ຢູ່ແລ້ວມັນຕາຍເນາະ. ມື້ນີ້ກໍແກ່ໄມ້ມານຳເນາະ ແກ່ໄມ້ໄປຖຽງ ດິນຊອດບໍ່ເນາະ ແກ່ໄມ້ໄປຖຽງນາເຮົາເນາະ. ຕອນນີ້ກຳລັງຕຳບັກຫຸ່ງຢູ່ເນາະ ກິນເຂົ້າເນາະ ເພາະວ່າເພິ່ນຢາກເຂົ້າ. ຕອນນີ້ຕຳບັກຫຸ່ງແຊບໆເນາະ ນັ້ນເຮົາມາເບິ່ງກັນເດີເນາະທຸກຄົນເນາະ. ພີ່ນ້ອງ ລຸງໄປສີດຢາກ່ອນເນາະ ໜັກ ໜັກແຮງ ໄປ ໄຫວໜັກ ເຂົ້າໜ້າເຂົາເລີຍ ໄປມາ. ຕອນນີ້ເຮົາກຳລັງຊິໄປສີດຢາຂ້າແມງໄມ້ເນາະ ເພາະວ່າແມງໄມ້ເຂົ້າມາກິນ ມາຕອມເຂົ້າເຮົາຫຼາຍເນາະ ເພາະວ່າເຂົ້າກຳລັງຖອກເນາະ. ຕອນນີ້ເຮົາໄປສີດເລີຍເນາະ ຄັ້ງແລກ ຄັ້ງແລກ ຄັ້ງແລກກຳລັງເຄີຍສີດເນາະ ນ້ອຍ ໂອ້ ໜັກອີ່ຫຼີ. ຄັ້ງແລກເຮົາເນາະ ຄັ້ງແລກເຮົາເຄີຍສີດ ເຮົາກຳລັງຊິໄປສີດເນາະ ເພາະວ່າແຕ່ເກີດມາຫາກຈະໄດ້ຈັບນີ້. ໄປເບິ່ງກັນເນາະ ວ່າມັນຊິເປັນແນວໃດ. ອຸ້ຍ ໜັກ. ເຫັນຢູ່ໄດ໋ແມງໄມ້ ຍ່າງກ່ອນເດີ ຍ່າງກ່ອນ ແລ້ວກໍປິ່ນມາຫາຂ້ອຍ ຍ່າງໄປຫຼັງກໍໄດ້ ໄປ ມືກ້ອງກະຖອຍຫຼັງກໍໄດ້ນະເຮີ້ຍ ຄ່ອຍໆລົມນີ້ ບໍ່ລົມດອກ. ຕອນນີ້ກຳລັງພາກັນໄປເນາະ ຊິຮອດໄຮ່ນາແລ້ວ ພວກເຂົ້ານາເຮົາກໍ ໂອ້ຍ ໄປກິນພຸ້ນ ກິນເລີຍ ບໍ່ຖ່າຍ ມາຖ່າຍ ໜັກອີ່ຫຼີ ມັນຊິໃສ່ ນີ້ໄປໃສ່ໝົດນີ້ ນີ້ ເປັນກັນໄດ້ນີ້ ນີ້ ນີ້ ຢ່າເຜົາກ່ອນ ຢ່າເຜົາກ່ອນ ໄປໃຫ້ເຈົ້າກ່ອນ. ໂອ້ຍ ອັນ ເປັນເບິ່ງເຂົ້າພີ່ເນາະ. ອັນນີ້ກໍວັດນຳແດ່ເລີຍ ມາພີ່ ພຸ້ນເນາະ ເຂົ້າເຮົາກໍ ອັນນີ້ກໍແມ່ແຄງເຮັດເນາະ ແມ່ແຄງເຮັດຫຼາຍເນາະ ພຸ້ນ ເປັນດຳໝົດທີບເນາະທຸກຄົນ. ເຂົ້າເພິ່ນກຳລັງຖອກ ກຳລັງງາມເນາະ ແຕ່ວ່າແມງໄມ້ເຮັດ ພຸ້ນ ເຂົ້າ ຕົວພຸ້ນຈະວ່າຍັງຊິຫຼາຍບໍ່ຈັກ. ອັນນີ້ເຂົ້ານາທົ່ງນີ້ກໍແມ່ແຄງເຮັດເນາະ ຫຼາຍ ເຂົ້າເພິ່ນກຳລັງຖອກເນາະທຸກຄົນ. ນີ້ເຂົ້າມາຊອມເມັດດຳໆ ຊິ ນີ້ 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 ເນາະເຮີ້ຍ ຫຶ ດຳຊິ ນີ້ເນາະທຸກຄົນ ອອກມາແລ້ວມັນດຳນັ້ນນີ້ເນາະ ນີ້ ແມງໄມ້ເຮັດມັນ ແມງແຄງ ຫຼືວ່າແມງອັນເຫຼືອງໆນັ້ນນະ ບໍ່ຈັກຊື່ມັນເນາະ. ນີ້ເດ້ ເຂົ້າກຳລັງຖອກ ກຳລັງງາມນີ້ເນາະ ເພາະວ່າແມງໄມ້ມາເຮັດເນາະ ເຮົາກໍເລີຍມາຂ້າຢາເນາະ ເອົາຢາມາສີດໃສ່ ນີ້ ເຊ ຄືໄຮ່ມັນຈະດຳຄືກັນ. ນີ້ກໍຫຼາຍເນາະ ຫຼາຍພໍສົມຄວນໄຮ່ນີ້ກະ ແຕ່ເສຍດາຍເຂົ້າ ແຕ່ວ່າເຮົາຈັ່ງມາສີດຢາໃສ່ ນີ້ເນາະ. ໂອ້ ແຕ່ກໍຄຸມກັນມາຕັ້ງແຕ່ ຂາຕົວໃດແນ່ນີ້? ເວົ້າໝ່ອງໃດມັນມີ ຕົວໃດຊັ້ນລາວເວົ້າ ສາມໄຮ່ນີ້ລະວະ? ຍັງລະວ່າສາມໄຮ່ເທິງອີກ ມັນດຳ ເຈົ້າກໍສັງເກດເບິ່ງ ແຕ່ຕົວນີ້ມັນກໍຊິດຳຄືກັນ ຂ້ອຍວ່າ. ນຳເບິດ ເອົາ ຕອນນີ້ກຳລັງສີດກ່ອນ. ເປີດບໍ່ປິດເດີ ເອົາ ໃສ່ນີ້ ເປີດນີ້ ເປີດນີ້ ໄປແລ້ວນະ ຢ້ານຫຍັງ. ສ່ຳນັ້ນແລ້ວ ໄປ ຈະຄືບໍ່ໄປເລື້ອຍໆ ອັດດ່າງ ບໍ່ໄດ້ນອນໄປທາງຈັກຖົງ. ເອີ ວາງແທ່ນນັ້ນແຫຼະ. ເອົາຂາເລີຍບໍ່ ຫຼືວ່າໄດ້? ຕຳບັກຫຸ່ງແຊບໆ ຍາມແລງເນາະທຸກຄົນ ກຳລັງອອກມາຫາກໍຮອດນາເນາະ. ເພາະເຮົາມາເລາະເບິ່ງເຂົ້າ ເຂົ້າຖືກແມງໄມ້ຍ່ຽວໃສ່ຫຼາຍໆ ເປັນເບິດ ດຳເບິດເຂົ້າເນາະ ເຂົ້ານາເຮົາພຸ້ນ ອອກຫຼາຍແລ້ວ. ຈັກໜ້ອຍເຮົາຊິສີດເນາະ ຕອນນີ້ກຳລັງຊິປະສົມຢາເນາະ ນີ້ເດ້ ຕອນນີ້ກໍປະສົມຢາ ປະສົມຢາຊິຂ້າແມງໄມ້ເນາະ ນີ້ເດ້ ຊິຂ້າແມງໄມ້ດ້ວຍແມງແຄງໃນນາເຮົານີ້ແຫຼະ ມັນຫຼາຍ ແຕ່ວ່າຍັງບໍ່ຮູ້ວິທີປະສົມ ຊິປະສົມແບບໃດເນາະ. ໃສ່ນ້ຳໃສ່ບາດນີ້ ອັດຕາການໃຊ້ມີຢູ່ 30 ຫາ 30 ກຣາມ ບໍ່ ຫຼືວ່າແນວໃດນີ້ເນາະ ຕໍ່ນ້ຳ 20 ລິດ. ແຕ່ຕອນນີ້ເຮົາປະສົມໃສ່ກະຕຸກນີ້ເນາະ ໃສ່ 20 ລິດ ບໍ່ຮູ້ວ່າມັນຊິເຕັມ ມັນຊິເຫຼືອແຫຼະນີ້ເດ້. ຕອນນີ້ກຳລັງເນາະ ເພາະວ່ານ້ຳນາເຮົາກໍມັນກໍຢາກເບິດແດ່ນະ ຕອນນີ້ແຮງເບິດຫຼາຍນ້ຳນາເນາະເຮີ້ຍ ຕອນນີ້ ເພາະຕອນນີ້ຍັງກຳລັງຖອກເນາະ ແຕ່ຢູ່ລຸ່ມພຸ້ນຫັ້ນ ແມງແຄງເຮັດເບິດ ຫຼາຍພໍສົມຄວນ. ອັນນີ້ກໍແກ່ໄມ້ເນາະ ຊິມາປຸກຖຽງ ຈັກໜ້ອຍອອກມາກ່ຽວເຂົ້າເນາະ. ຈະໄດ້ອອກມາກ່ຽວເຂົ້າ ຮະ ຈັກແມ່ນໃຜນະ ພໍ່ອັນນັ້ນບໍ່? ເອີ ນີ້ເນາະ ຕອນນີ້ກຳລັງຊິກິນເຂົ້າເນາະ ຢາກເຂົ້ານີ້ເດ້ ຢາກເຂົ້າແຮງໆເນາະ. ເປີດຕິບເຂົ້າອອກມາກິນ ຕອນນີ້ກຳລັງເນາະ ເພິ່ນຫິວເຂົ້າ. ເອົາລະທຸກຄົນ ຕອນນີ້ກຳລັງຊິລົງໄປສີດຢາເນາະ.